ບໍ່ທັນແລ້ວ ກະຝົນມາຕົກແລ້ວ. ຊິໄປຫາຢູ່ຫາກິນນະມື້ນີ້. ຝົນຕົກຢູ່ທາງບ້ານນີ້ກະຖືວ່າແຮງພໍສົມຄວນແຫຼະ ແຕ່ວ່າມື້ນີ້ເຮົາຊິໄປຕ່າງບ້ານ ໄປຕ່າງເມືອງ. ໄປບໍ່ໄປ. ມື້ນີ້ມາແລ້ວ ນຳພາທີມ. ນ້ຳຫຼາຍຄັກ. ຜູ້ສາວຖືກຕ້ອງ. ມາແຕ່ປ່ານະ ຟືນກໍບໍ່ທັນໄດ້ເອົາລົງຊ້ຳ ເອົາລົງໄດ້ເຄິ່ງໜຶ່ງ. ຝົນມາຕົກແລ້ວພີ່ນ້ອງເອີຍ. ພໍດີແລ້ງນີ້ ໄປຫາຈັບກົບຈັບຂຽດນີ້ ບໍ່ຮູ້ວ່າຊິໄດ້ຫຼືບໍ່. ພຸ້ນແຫຼະ ຊິໄປທາງເຂດເມືອງພູວົງເດມື້ນີ້. ຕົກມາແລ້ວ ຟືນກໍບໍ່ທັນໄດ້ເອົາລົງ ໄປທາງເມືອງພູວົງ ໄປໄກມື້ນີ້ ຟືນກໍບໍ່ທັນໄດ້ລົງ. ເອົາ ຕົກມາ. ແລ້ງນີ້ຈັບກົບ ມື້ແລງ. ດຽວເອົາຟືນລົງກ່ອນພີ່ນ້ອງ. ມາແຕ່ປ່າບໍ່ທັນໄດ້ເອົາຟືນລົງຊ້ຳ ຝົນຕົກກ່ອນ. ບໍ່ທັນແລ້ວ ກະຝົນມາຕົກແລ້ວ ຊິໄປຫາຢູ່ຫາກິນນະມື້ນີ້. ພໍດີແຫຼະ ຊິອອກໄປຫາຈັບກົບຢູ່ທາງເຂດເມືອງພູວົງ ໄປຫາບ່າວແສງກ່ອນ ຫາຊວນໝູ່ໄປຫາກິນກ່ອນພີ່ນ້ອງເອີຍ. ບ່າວຫຸ່ນບໍ່ຮູ້ວ່າຍັງຢູ່ເຮືອນຫຼືບໍ່. ລົດເຮົານີ້ກະນຳເພື່ອນພໍ່ໃຫຍ່ແມ່ໃຫຍ່ເພິ່ນ ບໍ່ທັນໄດ້ໃສ່ນ້ຳມັນ. ເຈົ້າເອ ອອກໄປໃສ່ນ້ຳມັນ. ດຽວຊິອອກໄປຫາ ໄປໃສ່ນ້ຳມັນ ເຕີມນ້ຳມັນກ່ອນ ເພາະວ່າມື້ແລງນີ້ກະຊິໄດ້ລຸຍອອກໄປຫາຢູ່ຫາກິນແຫຼະພີ່ນ້ອງເອີຍ. ບໍ່ວ່າປ້ຳໃຕ້ເຂົາເປີດຫຼືບໍ່. ຝົນຕົກແຮງມື້ນີ້ ວ່າແຮງໆ ຝົນຕົກ. ມື້ນີ້ທີມງານເຈັດແປດຄົນນະ ທາງຫຼັງ. ຊິພາກັນໄປຫາຢູ່ຫາກິນອີກມື້ນີ້ພີ່ນ້ອງເອີຍ. ຝົນຕົກຢູ່ທາງບ້ານນີ້ກະຖືວ່າແຮງພໍສົມຄວນແຫຼະ ແຕ່ວ່າມື້ນີ້ເຮົາຊິໄປຕ່າງບ້ານ ໄປຕ່າງເມືອງ. ຕາມທີມງານເຮົາກະ ແຕ່ລະຄົນກິນເຂົ້າກິນນ້ຳແລ້ວກະພາກັນອອກໄປຫາຢູ່ຫາກິນກ່ອນ ບໍ່ຮູ້ວ່າຊິໝານຫຼືບໍ່ ແຕ່ວ່າກະລອງໄປເບິ່ງກ່ອນມື້ນີ້. ຫາເຮົາເຈັດແປດຄົນອ້າຍນ້ອງຢູ່ໃນບ້ານນີ້ແຫຼະ ກະພາກັນໄປ. ກະຖືວ່າຕົກໃນຮອບຫຼາຍມື້ເນາະ ຕົກໃນຮອບຫຼາຍມື້. ໄປຕິດຕາມນຳກັນ ໝານບໍ່ໝານ ມື້ນີ້ກະຖ້າເບິ່ງ. ມື້ນີ້ທາງບ່າວນົງເພິ່ນເອົາເທນາເພິ່ນໄປ. ໄປບໍ່ໄປ. ມື້ນີ້ມາແລ້ວ ນຳພາທີມ. ທາງນີ້ກະຕົກແຮງພໍສົມຄວນເລີຍ ເຫັນນ້ຳຕາມແຄມທາງ. ບ້ານສາມັກຄີ. ກະບໍ່ຮູ້ວ່າທີມງານເຮົາຊິໝານຫຼືບໍ່ມື້ນີ້. ທີມງານຄືກັນເດ້ນີ້ ຜູ້ຖ່າຍຢູ່ນີ້ ອ້າຍນ້ອງທາງບ້ານນີ້ແຫຼະ ໄປຕ່າງເມືອງ. ເປັນທີ່ໜາວໆ ອາກາດຝົນຕົກ. າງນີ້. ນ້ຳເຕັມນະ. ນ້ຳຫຼາຍຄັກ. ດຽວໄປລຸຍວ່າເຮົາຊິໝານຫຼືບໍ່ ພີ່ນ້ອງເອີຍ. ເຮົາເຕັມທີ່ມື້ນີ້ ສາມໜ່ວຍ. ຜູ້ສາວ ຜູ້ສາວເຫັນກ້ອງ ເຫັນກ້ອງບໍ່ໄດ້ເລີຍ. ໄປ ພີ່ນ້ອງເອີຍ ດຽວເຮົາໄປຫາຢູ່ຫາກິນ ວ່າຊິໝານຫຼືບໍ່ມື້ນີ້. ໂອ້ ພໍ້ຜູ້ສາວນຳທາງແລ້ວ ບໍ່ຮູ້ວ່າຊິໝານຫຼືບໍ່. ກະຕົກແຮງພໍສົມຄວນເດ້ທາງບ້ານເຮົາ. ຕອນນີ້ແມ່ນຍັງຢູ່ໃນເຂດບ້ານສາມັກຄີ ບ້ານສາມັກຄີ ເມືອງສາມັກຄີໄຊເນາະ. ແຕ່ວ່າເຮົາຂ້າມເຂດຂົວໄປກະໄປຮອດເມືອງພູວົງອີກເທື່ອໜຶ່ງ. ທີມງານອ້າຍນ້ອງເຮົາທາງຫຼັງນີ້ແຫຼະ. ອັນນີ້ແມ່ນຂົວເຊກະໝານ 2. ນ້ຳເຊນີ້ຖືວ່າຍັງຫຼາຍຄືເກົ່າ.